ວນເດີ ມາບຸນພະທາດຄວນ ມາໄຫວ້ພະທາດຄວນ ເພື່ອລະນຶກເຖິງຄຸນຂອງພະພຸດທະເຈົ້າເນາະ ເພິ່ນໄດ້ມາຂີ້ໃສ່ນີ້ເນາະ ມາສັນເພນແລ້ວມາຖ່າຍຢູ່ນີ້ເນາະ ເປັນພຸດທະການ ພະພຸດທະເຈົ້າໄດ້ສະເດັດມາແລ້ວ ໄດ້ມາຖ່າຍຢູ່ນີ້ ໂສມມິດຂອງເພິ່ນເນາະ ຜູ້ທີ່ເພິ່ນ ທີ່ຄົນສັກສິດເນາະ ເຄົາລົບ ຜູ້ທີ່ເຄົາລົບບູຊາ ແມ້ແຕ່ຂີ້ກໍຍັງເຄົາລົບເນາະ ຂີ້ຂອງເພິ່ນໄດ້ມາກາບມາໄຫວ້ພະສາສະດາຂອງໂລກເຮົາເນາະ ໄດ້ສະເດັດລົງມາ ທີ່ຄົນເຄົາລົບບູຊາຫຼາຍເນາະ ແມ້ແຕ່ພະອິນ ພະພົມ ເທວະບຸດ ເທວະດາ ຍັງໄດ້ລົງມາກາບໄຫວ້ເພິ່ນເນາະ ແມ້ແຕ່ເພິ່ນຂີ້ເນາະ ເພິ່ນກໍຍັງຂີ້ມາຖ່າຍ ກໍຍັງ ຄົນຍັງໄດ້ມາກາບມາໄຫວ້ ມານົບໄຫວ້. ອັນນີ້ຄືແບບເວົ້າແບບຫຍໍ້ໆເນາະ ທີ່ເປັນປະຫວັດເປັນມາຂອງພະທາດໂກນ ຄັ້ງພຸດທະການ ມີພະເຈົ້າ ພະພຸດທະເຈົ້າເຮົາໄດ້ມາສະເດັດມາ ສະເດັດມາຢູ່ປະທັບຢູ່ນີ້ ແລ້ວກໍໄດ້ມາຖ່າຍ ເຂົ້າມາຖ່າຍຢູ່ນີ້ ຢູ່ພະທາດໂກນເນາະ ເຂົາກໍເລີຍເຄົາລົບນັບຖືມາທຸກວັນນີ້. ນີ້ເວົ້າແບບຫຍໍ້ໆ ເຂົາເອີ້ນພະທາດໂກນ ດອນພະພຸດທະເຈົ້າໄດ້ແວ່ມາ ໄດ້ມາຂີ້ໃສ່ເນາະ ແນວພາສາບ້ານເຮົາ ຂີ້ໃສ່ ແລ້ວເຂົາກໍເລີຍເຮັດທາດໂກນ ຜູ້ທີ່ມີບຸນເນາະ ຜູ້ທີ່ມີບຸນ ແມ້ນແຕ່ຂີ້ກໍຍັງເຂົາໄດ້ມາກາບມາໄຫວ້ ຂີ້ຜູ້ມີບຸນເນາະ ກໍຍັງມີຫຼາຍເນາະ ມາທຸກສາລະທິດ ທຸກສາລະທິດ ມາກາບມາໄຫວ້. ໄດ້ມີສອງທາງໃນການຫາເງິນຄຳ ເຊັ່ນໃດກໍເພື່ອຊື້ຫວຍຖືກ 1 ຂອງ 2 ໂຕ 3 ໂຕ ກໍໄດ້ຄຳເດີ ພະທາດ ພະສວດ ພະເທບ ພະທາດ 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 ພະທາດຄວນ ໂອ້ຍ ພະທາດຄວນ.